ເອົາຜົວມາແລ້ວ ຖິ້ມໃຫ້ແຕ່ຜົວໄດ໋ ວຽກງານກະ ຕາຍແລ້ວຜົວ ບັດແຮງນ້ອຍແຮງຈ່ອຍເຂົາ ບໍ່ມີເງິນເຕີມນ້ຳມັນລົດ ໃຫ້ຜົວໄປທຳງານ ບັດນີ້ໃຜຊິໄຖນາເຮັດນາສະບາຍຫາ ບັດຜູ້ໃຫຍ່ເພິ່ນຖາມ ຢ່າແຫຼະ ຊື້ມາຈອດໄວ້ ປີໜ້າຈັ່ງເຮັດ ເພິ່ນບໍ່ຊື້ໃຫ້ໄດ໋ ປີນີ້ເພິ່ນເວົ້ານະ ໄປບໍ່ໄດ້ ເພິ່ນຊິບໍ່ໄດ້ຊື້ໃຫ້ ຄັນຜົວໄປທຳງານແລ້ວກໍໃຫ້ຜົວໄປ ແລ້ວກໍຈ້າງເຮັດຄືເກົ່າ ຖ້າວ່າປີໜ້າຄັນຜົວມາພຸ້ນແຫຼະຈັ່ງຊື້ອີກ ເພິ່ນວ່າ ເພິ່ນກໍເວົ້າແບບຊັ້ນໄດ໋ ຂອງແນ່ຢາກໃຫ້ຜູ້ນີ້ເປັນຜູ້ນຳພາເຮັດໄຮ່ເຮັດນາ ຖືກຫຼືຜິດຊະ ເວົ້ານະ ຂ່າວດີເນາະ ກ່ຽວກັບຄອບຄົວທາງບ່າວເກດເນາະ ຄືຜູ້ໃຫຍ່ເພິ່ນກະເຫັນຜູ້ນີ້ ຜູ້ໃຫຍ່ຜູ້ນີ້ ຢາກຮູ້ຊື່ເພິ່ນຢູ່ບໍ່? ຢາກຮູ້. ແມ່ວຽງເດີ ແມ່ວຽງ ມະນາວຮູ້ຢູ່ແລ້ວວ່າແມ່ວຽງ ເພິ່ນຊ່ອຍຄອບຄົວມະນາວນີ້ມາຕະຫຼອດເນາະ ແລ້ວກະມະນາວນີ້ເພິ່ນກະຊ່ອຍຫຼາຍ ຫຼາຍເທື່ອ ຊື້ຫືດຊື້ຢາໃຫ້ກະຊື້ ແລ້ວກະສົມທົບຊື້ລົດໄຖນຳກະມີ ເພິ່ນກະຝາກມາເນາະ ແຕ່ວ່າຄັ້ງນີ້ນີ້ແມ່ນເພິ່ນຊ່ອຍທາງຄອບຄົວເຈົ້າເດີ ທາງລູກສາວເຈົ້າ ເພິ່ນຊ່ອຍທາງລູກສາວເຈົ້າ ອັນນີ້ເງິນຫຼິ້ນປີໃໝ່ກໍວ່າໄດ້ ພີ່ນ້ອງເອີຍເນາະ ເພິ່ນກະ ຫ້ວຍ ວ່າບໍ່ຫຼາຍກໍຫຼາຍຢູ່ໄດ໋ ສຳລັບເຮົາເນາະ ເພິ່ນຊ່ອຍ 1 ລ້ານກີບເດີ ເພິ່ນໃຫ້ຂ້ອຍຝາກໃຫ້ເດີ ເຈົ້າຫາຊ່ອງທາງ ເຈົ້າຕິດຕໍ່ຫາລູກສາວເຈົ້າ ແລ້ວເອົາເລກບັນຊີມາໃຫ້ຂ້ອຍ. ໄດ້ ໄດ້. ແລ້ວຂ້ອຍຊິຝາກເງິນໃຫ້ເພິ່ນ ແມ່ວຽງສະຫວັນເນາະ ແມ່ວຽງເນາະ ເອີ້ນເພິ່ນແມ່ວຽງກໍໄດ້ ຝາກຂອບມົກຂອບໃຈແມ່ວຽງໄດ້ໄໝ? ຂອບມົກຂອບໃຈຫຼາຍໆເດີແມ່ເດີ ກໍໃຫ້ບຸນນຳຄ້ຳຊູ ຂໍໃຫ້ແມ່ຢູ່ດີມີແຮງ ສຸຂະພາບເຂັ້ມແຂງ ລ່ຳລວຍຕະຫຼອດໄປ ອາຍຸໝັ້ນຍືນ ສາທຸ. ປີໃໝ່ພາໃໝ່ເນາະ ຂໍໃຫ້ແມ່ເພິ່ນຢູ່ດີມີແຮງ ຂອບໃຈອີ່ແມ່ຫຼາຍໆເດີເນາະ ຂອບໃຈແມ່. ກາບທັກທາຍສະບາຍດີພີ່ນ້ອງ ສະບາຍດີ ສະຫວັດດີ FC ພໍ່ໆແມ່ໆ ພີ່ນ້ອງປ້າລຸງເບິດສູ່ຄູ່ສູ່ຄົນ ທຸກຄົນທຸກທ່ານເດີພີ່ນ້ອງ ບໍ່ວ່າຊິຢູ່ໃກ້ຢູ່ໄກ ຢູ່ຝັ່ງໄທຝັ່ງລາວ ແລະ ຢູ່ທາງຕ່າງປະເທດ ກໍຍິນດີຕ້ອນຮັບເນາະ ທຸກຄົນທຸກທ່ານ ພີ່ນ້ອງເອີຍ ເຂົ້າສູ່ຊ່ອງຢູທູບ ຕຸສິດ ປັນສຸກ ພີ່ນ້ອງ ພົບພໍ້ກັນເນາະ ຊ່ວງບ່າຍເດີພີ່ນ້ອງ 3 ໂມງແລງເນາະ ຫາແຕ່ຊິແລ້ວວຽກ ແລ້ວວຽກນີ້ 1 ໂມງ ນອນພັກຜ່ອນ 1 ຊົ່ວໂມງ ພັກຜ່ອນໄດ້ 1 ຊົ່ວໂມງ ເອົາລູກກິນຢາ ປ່ຽນເມຍກິນເຂົ້າ 3 ໂມງ ມະນາວກໍມາຫາຢູ່ເຮືອນຕໍ່ອີກ ພີ່ນ້ອງເອີຍເນາະ ມ່ວນໄດ໋ ວຽກຫຼາຍ ບໍ່ແມ່ນບໍ່ມ່ວນໄດ໋ ຄັກໄດ໋ພີ່ນ້ອງ ເຮັດຈົນຄ່ຳ ເຮັດແລ້ວກໍຮອດໂມງນອນແລ້ວກໍນອນເນາະ ມີຫຍັງເປັນຄົນເຮົາ ຄັກໃດ໋ ຄັນບໍ່ມີວຽກຫັ້ນບໍ່ຄັກ ຊີວິດເຮົາມັນແບບ ມັນກໍຄືແບບວ່າງເປົ່າເນາະ ແຕ່ລະມື້ເຮົາບໍ່ມີຈຸດໝາຍປາຍທາງອີ່ຫຍັງຫັ້ນນະ ບໍ່ໄດ້ມີວຽກນະ ເຂົາເອີ້ນຄົນບໍ່ມີວຽກ ຄືຄົນບໍ່ມີຄຸນນະພາບ ບໍ່ມີເປົ້າໝາຍໃນຊີວິດພີ່ນ້ອງ ຢູ່ໄປແຕ່ລະມື້ ຄັນວ່າມີວຽກລະດີເພິ່ນວ່າ ວຽກຫຍັງກໍເຮັດໂລດ ດີແລ້ວຄົນມີວຽກເນາະ. ພີ່ນ້ອງ ສຳລັບຄລິບນີ້ເນາະ ຕຸສິດກະໄດ້ນັດເອົາຜົວມະນາວຂຶ້ນມາໂອ້ມາລົມນຳກັນພີ່ນ້ອງ ມື້ນີ້ນະ ສຳລັບຄລິບນີ້ນະເນາະ ກະມີຂ່າວດີນຳແດ່ເນາະ ຂ່າວດີກ່ຽວກັບທາງບ່າວເກດເນາະພີ່ນ້ອງເນາະ ແຕ່ວ່າບໍ່ກ່ຽວກັບທາງພີ້ໃດ໋ ບໍ່ກ່ຽວກັບຄອບຄົວມະນາວ ແຕ່ຊິຂ່າວດີອີ່ຫຍັງ ໄດ້ຊິແຈ້ງໄປນຳຫຼັງເນາະ ແລ້ວກໍຊິຖາມວ່າເປັນຈັ່ງໃດເນາະ ຫຼັງຈາກທີ່ວ່າມະນາວໄດ້ມາຫາສາມສີ່ຫ້າມື້ ພາຍໃນທິດໜຶ່ງ ຕັ້ງແຕ່ຂ້ອຍບໍ່ໄດ້ໄປຫານີ້ ຫຼັງຈາກເພິ່ນມາໄດ້ເມືອ ເພິ່ນເວົ້າອີ່ຫຍັງສູ່ຟັງບໍ່? ເວົ້າຕົງກັນຢູ່ບໍ່? ເປັນຈັ່ງໃດ ເພິ່ນໄດ້ເບິ່ງຄລິບຢູ່ບໍ່ເນາະ ເຖິງແມ່ເຖົ້າເພິ່ນແດ່ ເຖິງບ່າວເກດແດ່ ພີ່ນ້ອງເອີຍເນາະ ເປັນຈັ່ງໃດ ແລ້ວກະບັດນີ້ສ່ວນເລື່ອງລູກເພິ່ນເດ້ເນາະ ແປັບໜຶ່ງເດີພີ່ນ້ອງ ໄກ່ມັນນີ້ ມັນຈະມາວົນ ມັນອາກາດຮ້ອນ. ມັນອາກາດຮ້ອນເດ້ ມັນຢາກມາຢູ່ເຢັນເນາະ. ເປັນຈັ່ງໃດເນາະ ເພິ່ນເລີຍລົມກັນແລ້ວບໍ່ ພີ່ນ້ອງເອີຍ? ອັນທາງລູກເຕົ້າເພິ່ນເນາະ ເພາະວ່າແຕ່ກີ້ນີ້ ຄືຮູ້ເນາະ ຕັ້ງແຕ່ຄາວເປັນຜູ້ບ່າວຜູ້ສາວກັນກັບມະນາວຫັ້ນ ບ່າວເກດນີ້ແມ່ນລາວກໍມີວຽກເຮັດງານທຳຢູ່ໄທ ແລ້ວກໍທຳງານຢູ່ໄທ ໄດ້ເງິນເດືອນຫຼັກໝື່ນ ແລ້ວກໍຝາກເມືອໃຫ້ລູກສາວນະທຸກເດືອນ ພີ່ນ້ອງເນາະ. ລາວກໍເປັນພໍ່ທີ່ດີ ວ່າຊັ້ນຊະ ເປັນພໍ່ທີ່ດີຜູ້ໜຶ່ງທີ່ບໍ່ໄດ້ປະຖິ້ມລູກເນາະ ເຖິງວ່າໄດ້ແຍກທາງກັບເມຍເກົ່າ ເມຍເກົ່າລາວຫັ້ນນະພີ່ນ້ອງ ລາວກໍບໍ່ປະບໍ່ຖິ້ມລູກລາວ ລາວກໍສົ່ງໃຫ້ທຸກເດືອນ. ຫຼັງຈາກນັ້ນເນາະ ກໍມາຮັກມາມັກກັບມະນາວນີ້ ກໍຍ້ອນຄວາມອີ່ຕົນສົງສານນຳ ລາວວ່າ ຍ້ອນຄວາມວ່າບໍ່ມີ ຄອບຄົວມະນາວນີ້ກໍບໍ່ມີອີ່ຫຍັງເລີຍ ຄືຮູ້ແຫຼະ ກະຈັກຊິວ່າຈັ່ງໃດເນາະ ກະມີແຕ່ມະນາວ ແລ້ວກະເຫັນແຕ່ມະນາວຫັ້ນແຫຼະພີ່ນ້ອງ. ຍ່າງໄປພຸ້ນມາພີ້ກະດີ້ນລົນເນາະ ອັນລາວກະເຫັນແຕ່ມັນ ລາວກະຄິດຄວາມອີ່ຕົນສົງສານ ກະເຫັນມະນາວດີ້ນລົນ ຢາກໄດ້ຢາກກິນ ຢາກໃຫ້ຄອບຄົວມີຫຍັງ ລາວກໍເລີຍມັກຮັກທີ່ຜ່ານມານະ ແລ້ວກໍໄດ້ຝາກເງິນຝາກຄຳມາໃຫ້ ແລ້ວກໍເຮັດໄຮ່ເຮັດນາ ຈ້າງເຮັດນາ ເລື່ອງຂອງເລື່ອງເນາະ ອັນນີ້ເລື່ອງບ່າວເກດຫັ້ນນະພີ່ນ້ອງ. ຫຼັງຈາກນັ້ນກໍຕົກລົງປົງໃຈ ກໍໄດ້ມາພີ້ ມາມັກມາຮັກ ໄດ້ເອົາກັນເປັນຜົວເປັນເມຍເນາະ. ແຕ່ມັນກໍມີອັນຫຼາຍອັນຫຼາຍຢ່າງທີ່ວ່າມີຂໍ້ຜິດພາດ ແຕ່ວ່າທຸສິດກໍພະຍາຍາມຊ່ອຍ ແລ້ວກໍແກ້ໄຂເນາະ ຈົນໄດ້ສົມຫວັງກັນ ໄດ້ແຕ່ງຫືດແຕ່ງງານແຕ່ງດອງກັນ ໄດ້ສົມຫວັງ ຈົນມາຮອດປັດຈຸບັນ ເປັນຜົວເປັນເມຍ ສ້າງຄອບສ້າງຄົວຢູ່ໄຮ່ຢູ່ນາ ແລະ ຈົນເຖິງປັດຈຸບັນ ຕຸສິດກໍພະຍາຍາມແນະນຳໃນສິ່ງທີ່ມັນດີໆຕະຫຼອດ ໂດຍສະເພາະແນະນຳທາງຜູ້ເປັນເມຍເນາະ ແນະນຳຕະຫຼອດ ແນະນຳທຸກເທື່ອທີ່ມາຫາ ພະຍາຍາມບອກໃນສິ່ງທີ່ມັນດີ ໃນສິ່ງທີ່ມັນຖືກ ໃນສິ່ງທີ່ຄວນເຮັດ ແລະ ເຮັດ ແລະ ໃຫ້ມັນໄດ້ມັນມີ ບໍ່ແມ່ນວ່າຊິໃຫ້ແຕ່ລະມື້ນີ້ເຮົາຊິຍ່າງເລາະ ເລາະໄປຫາຜູ້ນັ້ນ ເລາະໄປຫາຜູ້ນີ້ ຂໍນຳຜູ້ນັ້ນ ຂໍນຳຜູ້ນີ້ ບໍ່ເອົາອັນນັ້ນ. ສິ່ງທີ່ຄືຂ້ອຍເວົ້າ ຂ້ອຍແພງຄືນ້ອງ ຖ້າວ່າມື້ໃດເນາະ ຄືມະນາວນີ້ໄດ້ແນວມາຝາກ ຖາມວ່າດີໃຈບໍ່ ກໍດີໃຈ ແຕ່ວ່າໃນສິ່ງທີ່ເອົາມາຝາກນະ ລາວໄປຂໍນຳຜູ້ອື່ນມາ ແລ້ວລາວມາໃຫ້ ນີ້ເຮົາກໍບໍ່ພູມໃຈ ຂ້ອຍນີ້ແຫຼະບໍ່ພູມໃຈ. ຂ້ອຍຢາກໄດ້ໃນຂອງຝາກກໍຄືຢາກໄດ້ ລາວປູກເອງ ລາວເຮັດເອງ ຍົກຕົວຢ່າງວ່າຜັກບໍ ໝາກເຜັດບໍ ທີ່ລາວປູກ ທີ່ເຮົາເຫັນລາວປູກ ໄດ້ກິນດ້ວຍເຫື່ອດ້ວຍແຮງ ເຮົາດີໃຈອັນນະ. ອັນນີ້ໄປຂໍນຳຜູ້ອື່ນແລ້ວມາໃຫ້ ກໍດີໃຈຢູ່ແຫຼະ ໃຫ້ລາວເອົາໄວ້ກິນຊະນະ ເພາະວ່າລາວກໍບໍ່ມີເດ້ ລາວກໍໄປຂໍຜູ້ອື່ນມາຢູ່ແລ້ວ ເພື່ອຊິເອົາມາໃຫ້ ຄືຂ້ອຍນີ້ມີກິນຢູ່ແລ້ວ ຂ້ອຍບອກແລ້ວ ບອກເອົາໄວ້ແລ້ວ ບັດນີ້ວ່າໃຫ້ເອົາໄວ້ກິນ. ນອກຈາກວ່າໂຕໃດທີ່ລາວປູກເອງ ມັນກໍຄືຄວາມທີ່ວ່າ ເຮົາພູມໃຈໃນສິ່ງທີ່ວ່າຄົນທີ່ວ່າເຮົາຊ່ອຍ ຄົນທຸກຄົນຍາກຄົນບໍ່ມີ ເຮົາອີ່ຕົນເນາະ ສົງສານຄືນ້ອງຄົນໜຶ່ງແຫຼະ ເຮົາແນະນຳໃນສິ່ງທີ່ມັນດີ ແລະ ລາວເຮັດລົງມືທຳ ແລ້ວມັນໄດ້ໝາກໄດ້ຜົນ ແລະ ເອົາມາຝາກມາຕ້ອນເຮົາ ຕອບແທນບຸນຄຸນເຮົາ ເຮົາດີໃຈຫັ້ນນະ ດີມົກດີໃຈພີ່ນ້ອງ ກ້າເວົ້າກ້າຂີ້ໂມ້ກັບຜູ້ຫຼັກຜູ້ໃຫຍ່ ບໍ່ແມ່ນວ່າກ້າຂີ້ໂມ້ດອກ ກ້າຍົກກ້າຍໍ ກ້າບອກວ່າ ຜູ້ນີ້ນີ້ເປັນຄົນດີດຸໝັ່ນ ຂະຫຍັນພຽນເນາະ ແຕ່ບໍ່ໄດ້ໝາຍຄວາມວ່າລາວຂີ້ຄ້ານ ອັນນີ້ຄືບອກແລະກະຈວດເອົາທຸກໆມື້ເນາະ ຂ້ອຍບໍ່ໄດ້ເອົາມົກເອົາໃຈໃຜເນາະພີ່ນ້ອງເອີຍ ໂຕໃດຢາກໄດ້ເຮັດເອົາເນາະ ບໍ່ແມ່ນວ່າຂ້ອຍຊິໂອເອົາຄືເດັກນ້ອຍ ບໍ່ແມ່ນໃດ໋ພີ່ນ້ອງເອີຍເນາະ ບໍ່ແມ່ນ ແລ້ວຂ້ອຍກໍບໍ່ໄດ້ກິນນຳວ່າ ແບບວ່າແບບໃດພີ່ນ້ອງ ບໍ່ແມ່ນວ່າຂ້ອຍນີ້ບໍ່ຖ່າຍຄລິບແລ້ວຂ້ອຍຊິບໍ່ມີກິນ ຕໍ່ໃຫ້ຂ້ອຍບໍ່ໄດ້ເຮັດຄລິບຢູທູບນີ້ຂ້ອຍກໍມີກິນ ຄືເວົ້າແຫຼະ ຊ່ອຍແນ່ນອນ ຄວາມອີ່ຕົນນີ້ຄິດເອົາເນາະ ຄວາມວ່າໄດ້ຮັບໂອກາດໃດ໋ ຄວາມຜູ້ໃຫຍ່ໃຫ້ໂອກາດ ຄືເວົ້າຫັ້ນແຫຼະ ບອກຕະຫຼອດ ໃຫ້ແຕ່ຜູ້ໃຫຍ່ກັບຂ້ອຍດີ້ນລົນ ແລະ ໂຕຜູ້ກ່ຽວບໍ່ດີ້ນລົນນີ້ ມັນເມື່ອຍໃດ໋ ເມື່ອຍໃຜ ເມື່ອຍຜູ້ຫາເງິນ ແລະ ຝາກມາໃຫ້ເຈົ້າຕັ້ງຫຼັກ. ຄືຊື້ລົດໄຖນີ້ຍ້ອນຫຍັງ? ຍ້ອນຢາກໃຫ້ເຈົ້າຕັ້ງຫຼັກ ຕັ້ງໝັ້ນ ເຮັດໄຮ່ເຮັດນາ ມີຜູ້ນຳ ນັ້ນກໍຄືຜົວ. ເອົາລາວມາເພື່ອໃຫ້ລາວເຮັດນາ ພາເຮັດນາ ແລະ ຊິສົ່ງໃຫ້ລາວໄປທາງອື່ນ ນີ້ແມ່ນບໍ່ຖືກ ຄືຜູ້ໃຫຍ່ເພິ່ນວ່າ ເພິ່ນໄດ້ປຶກສາກັນບາດນີ້. ຖ້າວ່າຜົວບໍ່ຢູ່ ແມ່ນເພິ່ນກໍຊິບໍ່ໄດ້ຊື້ໃຫ້ລົດໄຖເນາະ ຄັນວ່າຊິສົ່ງລາວໄປທຳງານຢູ່ໄທ. ຍ້ອນວ່າເພິ່ນຢາກເຫັນວ່າລາວນີ້ເປັນຜູ້ນຳຄອບຄົວ ພາເຮັດໄຮ່ເຮັດນາ ໂຕກໍຍ່າງນຳກົ້ນບາດນີ້. ເມຍກັບແມ່ເຖົ້າກໍຊ່ອຍກັນເຮັດ ຊ່ອຍກັນດຳ ຜົວກໍເປັນຜູ້ໄຖ ຄືໝູ່ຫັ້ນແຫຼະ ໝູ່ເມື່ອຍໝູ່ກໍເຮັດ. ໂອ້ ເຈົ້າເວົ້າໄດ້ແລ້ວ ເຈົ້າບໍ່ໄດ້ເຮັດ ເຈົ້າບໍ່ໄດ້ເມື່ອຍ ຕູ້ຊິດເອີຍ ເຈົ້າມີແຫຼະ ເຈົ້າພໍມີແຫຼະ ເຈົ້າບໍ່ໄດ້ເຮັດ ເຈົ້າກໍເວົ້າໄດ້ແຫຼະ. ເອົ້າ ກໍເວົ້າກໍຄືເຫັນໝູ່ຫັ້ນແຫຼະຍັງເຮັດໄດ້ເນາະ. ກໍຄືຂ້ອຍນີ້ ຂ້ອຍກໍມີໜ້າທີ່ແນວອື່ນ ຂ້ອຍກໍຫາເງິນຫາຄຳເດ້ ແນວອື່ນເດ້ມາຈຸນເຈືອຂ້ອຍ ຂ້ອຍເຂົ້ານ້ຳຂ້ອຍກໍພໍມີກິນ ຂ້ອຍກໍບໍ່ໄດ້ເຮັດນາ ນາຂ້ອຍມີ ຂ້ອຍກໍໃຫ້ຜູ້ອື່ນເຮັດ ຂ້ອຍເອົາເປີເຊັນ. ອັນນີ້ຄືເປັນຫຍັງ ຄອບຄົວລາວບໍ່ໄດ້ມີ ພີ່ນ້ອງ. ນີ້ແຫຼະເວົ້າໃຫ້ເຂົ້າໃຈເລິກໆ. ບາດນີ້ໄດ້ລົດໄຖມາ ບັດຍັງຊິຈ້າງໃຫ້ຄົນມາໄຖຫວ່ານອີກ. ຊື້ມາຫຍັງຊະລົດໄຖ ແມ່ນບໍ່? ແມ່ນແຫຼະ. ແລ້ວຂ້ອຍເຊື່ອວ່າ ຜູ້ຜົວນີ້ລາວບໍ່ຢາກໄປໄທ ລາວກໍເວົ້າວ່າລາວບໍ່ຢາກໄປ ລາວຢາກຢູ່ນຳເມຍ ຢູ່ເຮັດໄຮ່ເຮັດນາ ແລະ ທີ່ໃຫ້ໄປນະ ບໍ່ມີເງິນຊື້ນ້ຳມັນ ກໍຕ້ອງຫາທາງອອກ. ຄືຂ້ອຍວ່າທາງອອກແບບໃດ? ຄັນບໍ່ມີອີ່ຫຼີ ຄັນຢືມພີ່ຢືມນ້ອງບໍ່ໄດ້ ກໍມາຢືມເຮືອນຂ້ອຍ ຕັ້ງໃຈເຮັດນາ ຄັນຢາກໄດ້ ຢາກໃຫ້ມັນໄດ້ຫຼາຍ ບັດກ່ຽວແລ້ວມັນໄດ້ຫຼາຍສອບ ແລ້ວກະເອົາມາຂາຍ ແລ້ວກໍໃຊ້ໜີ້ເພິ່ນ. ຢືມເທົ່າໃດ 2 ລ້ານ 3 ລ້ານ ມັນກໍມີກຳນົດເນາະ ແມ່ນບໍ່ວະ? ແມ່ນແລ້ວ. ອ່ະ ບາດນີ້ພີ່ນ້ອງເອີຍເນາະ ຊິໄດ້ພົບພໍ້ກັນກັບຜົວກັບເມຍເນາະ ຊິລົມກັນໃຫ້ລະອຽດໃຫ້ເຂົ້າໃຈ ເທິງບ່າວເກດ ເທິງມະນາວໃນຄລິບນີ້ເນາະ. ແລ້ວກໍຈັ່ງຊິວ່າ ຈັ່ງຊິແຈ້ງຂ່າວດີເພິ່ນເດີ ໃຫ້ເພິ່ນມີແຮງ ມີກຳລັງໃຈໃນຄລິບນີ້ເນາະ ທາງບ່າວເກດ. ຂໍຮຽນເຊີນແຂກຜູ້ມີກຽດ ມານັ່ງນີ້ເດີບ່າວເກດ ເມຍເພິ່ນນັ່ງຫັ້ນ. ເບິ່ງປັບກ້ອງໃຫ້ເພິ່ນກ່ອນ. ສະບາຍດີ. ເອົາ ມາພົບໜ້າພົບຕາ. ໃຜຢູ່ນາ? ແມ່. ໃຫ້ແມ່ເບິ່ງງົວຖ້າ. ແມ່ເບິ່ງງົວຖ້າ. ກະສ່ຳນັ້ນດອກ ລາວກໍກຸ້ມຢູ່ດອກ ງົວສອງໂຕໜຶ່ງເນາະ. ກຸ້ມຢູ່ດອກ ງົວສອງໂຕ ຄິດວ່າ. ກຸ້ມ. ຫາເກັບຂີ້ກະຕົກແລ້ວເຕົ້ານ້ອຍເນາະ. ລາວກໍຊິບໍ່ປານນັ້ນແລ້ວ ງົວສອງໂຕຊິບໍ່ກຸ້ມເນາະ. ລາວໄປຫາເກັບຂີ້ກະຕົກແລ້ວຕື່ນເຕົ້ານ້ອຍເນາະ. ຕື່ນເຕົ້າ ໄດ້ເຕົ້າ ໄດ້ເຕົ້ານ້ອຍມາລ້ຽງ. ເອົາມາກິນບໍ່ ຫຼືເອົາມາລ້ຽງ? ມາລ້ຽງ ບໍ່ໄດ້ຂາມັນດອກ. ໄດ້ເກັບເຕົ້າ. ກິນແລ້ວບໍ່ນ້ຳເຢັນ? ກິນແລ້ວ. ກິນແລ້ວເນາະ. ເພິ່ນກິນແຕ່ຍັງບໍ່ຖ່າຍ ຂ້ອຍກິນກ່ອນ ເວົ້າຫຼາຍຂ້ອຍແຮງເດ້. ເອົາເລື່ອງຫຍັງກ່ອນເນາະເດີພີ່ນ້ອງ ມີ ໜຶ່ງ ມື້ນີ້ມີເລື່ອງລົດໄຖ ສອງ ມີເລື່ອງທ້າວເຕີເນາະ ສາມ ມີເລື່ອງກ່ຽວກັບບ່າວເກດ ແລ້ວກໍຄອບຄົວລາວກັບລູກສາວລາວເນາະ. ເອົາເລື່ອງຫຍັງກ່ອນ? ເລື່ອງໃດກໍໄດ້ ເປີດສາກ. ເອົາເລື່ອງມໍເຕີເນາະ. ເປັນໄດ້ຕິດຕໍ່ແລ້ວບໍ່ຄືນນີ້? ຕິດຕໍ່ແລ້ວ. ໂທມາວ່າ ໄດ້ແລ້ວບໍ່? ເອົາ ເວົ້າ ເວົ້າດູ ເວົ້າສຽງດັງເດີ. ເຈົ້າຊິເມືອມື້ໃດແລ້ວ ຟັງເບິ່ງວ່າ. ຮະ? ມັນວ່າ ເຈົ້າ ກູຊິເມືອມື້ໃດ? ວັນທີເທົ່າໃດບຸນ? ວັນທີ 11 ວ່າ. ມາກ່ອນບຸນໃຫຍ່ເດີວ່າ. ບອກມັນນີ້. ຕ້ອງບອກແນວນັ້ນ. ວ່າ ຖືກ ຕ້ອງບອກແບບຊັ້ນ. ຄັນລາວວ່າຊິມາ ຈັກກູຊິເມືອມື້ໃດ ເອົ້າ ໂຕກະບໍ່ໃຫ້ກາຍວັນທີ 11 ເນາະ ກະບອກແບບຊັ້ນແຫຼະ. ແມ່ນ ບໍ່ໃຫ້ກາຍມື້ບຸນ ເຕີເອີຍ ນ້ອງເອີຍ. ມື້ນີ້ວັນທີເທົ່າໃດນີ້? ວັນທີ 5. ກະດີແລ້ວ ໂຕກະໄດ້ມາຫຼິ້ນບຸນ ເພິ່ນໃຫ້ເທົ່າໃດກະເອົາ ຢ່າແລ້ວ. ຢູ່ບໍ່ຮອດເດືອນ ເຮົາກະມີທາງໄປທາງອື່ນເດ້. ແລ້ວເພິ່ນຊິໃຫ້ມາບໍ່ ຢູ່ບໍ່ຮອດເດືອນພຸ້ນນະ? ເອົ້າ ເພິ່ນຊິມີສິດຫຍັງມາບັງຄັບເຮົາ? ຄັນວ່າເພິ່ນບໍ່ໃຫ້ແລ້ວກະຢ່າເທົ່ານັ້ນແລ້ວ ເຮົາກະສະຫຼະ ເຮັດແນວໃດຊະ? ເຮົາຊິຖິ້ມບໍ່ຊະ ວຽກທີ່ວ່າມັນໄດ້ເງິນກວ່າຫັ້ນ? ຂ້ອຍຖາມເຈົ້າເດີ ໂຕນີ້ແຫຼະຂ້ອຍຄາໃຈ ເງິນລ້ານຫ້າກັບເງິນ 6 ລ້ານ ເຈົ້າຊິເອົາໂຕໃດ? ຂ້ອຍຖາມເຈົ້າແດ່. ເອົາ 6 ລ້ານພຸ້ນແລ້ວ ເນາະ ແມ່ນບໍ່? ແມ່ນແລ້ວ. ຂ້ອຍຢາກຖາມ ຕາມໃຫ້ໄປຫັ້ນ ຄິດວ່າໃຫ້ໄປພໍ ແຕ່ວ່າ ໄດ້ເງິນໄປພຸ້ນ ໄດ້ສ່ຳໃດກໍເອົາ ແຕ່ວ່າເພິ່ນບໍ່ໃຫ້ກໍຢ່າ ກໍມາໂລດເນາະ ກໍມາ ອັນນັ້ນແຫຼະ ມັນ ເພາະວ່າແຕ່ທີແລກພຸ້ນ ເຮົາບໍ່ໜ້າຊິໃຫ້ເຕີນະໄປ ຂ້ອຍເວົ້າຢູ່ ຕ້ອງໜ້າທີ່ຊິຖາມກັນກ່ອນ ເພາະວ່າມັນຈໍ້ມາແລ້ວ ບ່າວເລ່ລາວຊິໄປເດ້ ເຮົາກໍບໍ່ໄປ ອົດເອົາ ຄືໄປມັນບໍ່ຮອດເດືອນນີ້ ຄືວ່າລຸງຄູນຈະເວົ້າວ່າ ເພິ່ນຊິໃຫ້ມາບໍ່ ຫ້ວຍ ມັນບໍ່ກ່ຽວໃດ ມັນຢູ່ປະເທດລາວມັນບໍ່ຄືຢູ່ບ່ອນອື່ນໃດ ຄຳວ່າຢູ່ໄທຍັງວ່າເຈົ້ານາຍຍຶດພາສປອດອີ່ຫຍັງໄວ້ແຫຼະ ບໍ່ໃຫ້ໄປທາງອື່ນເນາະ. ແມ່ນ. ຮອດເດືອນຮອດຫຍັງ ອັນນີ້ປະເທດລາວຢູ່ ຂ້ອຍຢາກໄປໃສຂ້ອຍຍ່າງຍົງໆໄປໂລດແລ້ວ ແຕ່ລາວຢາກມາແຕ່ໃຕ້ເດ້ ລາວຍັງມາຊະ ລາວໄປເກັບໝາກກະເພຊະ ແຕ່ຍັງບໍ່ໄດ້ຮອດເດືອນຄືກັນ ລາວໄປຄາວດຽວ ກັບໄປຮອບສອງກະ ແມ່ນບໍ່ຂ້ອຍເວົ້າ? ແມ່ນ. ມັນກະເຫດຜົນອັນດຽວກັນນັ້ນ ທີ່ຂ້ອຍເວົ້ານີ້ເພື່ອຫຍັງ? ເພື່ອຄອບຄົວເຈົ້າໃດ໋ ມະນາວເອີຍ ເພື່ອຢາກໃຫ້ມີເງິນຊື້ນ້ຳມັນລົດໄຖໃດ໋ ແມ່ນບໍ່ ບ່າວເກດ? ແມ່ນຢູ່. ເອົາ ໄປກະຄິດວ່າດີກວ່າຊິເອົາເງິນນຳແມ່ນີ້ຫຼາຍ ແລ້ວກະໄປເຮັດງານຢູ່ພຸ້ນນະ ເລີຍໃຫ້ໄປຊຳຊາກ່ອນ ໄດ້ສ່ຳໃດກໍເອົາ. ໃຄຢູ່ ຄຳເວົ້າໄປຊີ້ ມະນາວ ເພາະວ່າບໍ່ມາວ່າ ບໍ່ ເພິ່ນບໍ່ເຂົ້າໃຈ ເພິ່ນບໍ່ເຂົ້າໃຈ ລາວມາເວົ້າກັບເຈົ້ານະ. ເວົ້າກັບຂ້ອຍນະ ມັນບໍ່ມາ ເພິ່ນວ່ານະ ໄດ້ໃຫ້ເຈົ້ານະໄປໄທ ເພິ່ນວ່າ. ບໍ່ ຕະກີ້ພຸ້ນແຫຼະ ວ່າບໍ່ມານະ ບັດນີ້ມັນປ່ຽນໃຈແລ້ວ. ບັດນີ້ເຈົ້າກັບຂ້ອຍເຂົ້າໃຈກັນເນາະ. ແມ່ນ. ມີແຕ່ແນະນຳວ່າ ເອີ ເຕີເອີຍ ແນວໃດກໍມາ ມາແດ່ ໃຫ້ໄປກັບບ່າວເລ່ຫັ້ນ ກັບລູກພໍ່ບ້ານນະໄປໄທຫັ້ນ ເຮົາຊິມີຫຍັງ ເຮົາບໍ່ກ້າ ເຮົາຢ້ານ ເຮົາບໍ່ເຄີຍ ເຮົາບໍ່ລຶ້ງ ອັນໃດກໍບໍ່ກ້າ ບໍ່ກ້າ ມັນໂລດບໍ່ໄດ້ໄປຈັກເທື່ອໃດ ບ່ອນທີ່ວ່າມັນດີ ມັນດີ ຄັນບໍ່ດີນະ ໝູ່ບໍ່ໄປເບິດບ້ານດອກ ໄປໄທນະ ຂ້ອຍຊິເວົ້າຊະ ຜົວເຈົ້າລາວກໍຍັງໄດ້ໄປໄທຊະ ລາວໄດ້ ລາວມີເງິນມີຄຳກໍຍັງຢູ່ໄທຊັ້ນ ຝາກມາໃຫ້ເຈົ້າ ຝາກມາໃຫ້ລູກລາວ ແມ່ນບໍ່? ແມ່ນນະ. ແລ້ວສະຫຼຸບມາແມ່ນບໍ່ ບາດນີ້ໝໍເຕີຊິມາບໍ່? ມາ. ມາ. ແຕ່ແມ່ວ່າແນວໃດ? ແມ່ບໍ່ໄດ້ຫ້າມ ແຕ່ວ່າ ບໍ່ໄດ້ຫ້າມ. ແມ່ບໍ່ຫ້າມ ແມ່ໄປຢູ່ໃສກໍໄປ ແຕ່ວ່າລາວໃຫ້ໄປພຸ້ນກ່ອນຫັ້ນ ໝາຍຄວາມວ່າ ໄປຫາເງິນກ່ອນ ໄປຫາເງິນກ່ອນ ຊຳຊາຊິໄປ ໄດ້ໄປໄທ. ເອີ ຊຳໄດ້ໄປໄທ ໄດ້ສ່ຳໃດກໍເອົາ. ໄດ້ຮອດມື້ແລ້ວມາ ຮອດມື້ແລ້ວມາ. ໃຄຢູ່ວ່າຊີ້ ອັນນີ້ເພິ່ນວ່າ ມະນາວ ເພາະວ່າເວົ້າກັບຂ້ອຍນະຈົນສາມຄລິບ ສາມເທື່ອເວົ້າ ຍັງວ່າມັນບໍ່ມາ ບໍ່ມາ ໄດ້ຫາທາງ ບັດຊິໃຫ້ຜົວ ບາດນີ້ຜົວໄປ ຫ້ວຍ ຜົວໄປຊິບໍ່ເລາະບ້ານຄັກປານຫຍັງບໍ່? ບໍ່ຮັບປາກເພິ່ນນະ ເພິ່ນວ່າໃຫ້ຂ້ອຍໄປ ຂ້ອຍເຊີຍຢູ່. ແຕ່ເຈົ້າກໍບໍ່ໄດ້ຮັບປາກຕິ? ບໍ່. ຂ້ອຍເວົ້າກັບເພິ່ນວ່າໄປຢູ່ ແຕ່ວ່າເຂົ້າຂຶ້ນບ້ານປີໜ້າ. ເຂົ້າຂຶ້ນເລົ້າພຸ້ນຕິ? ຄັນມີງານ ຄັນມີງານແລ້ວກໍມີກັບຄ່າແຮງກັບງານ ເຮົາເບິ່ງວ່າ ເອີ ມັນໄດ້ ເອີ ເນາະ ຂ້ອຍກໍໄປ. ຄືວ່າຮ້ານອາຫານນີ້ພີ່ນ້ອງ ຄືຊຸມື້ນີ້ເນາະ ຮ້ານອາຫານນີ້ ຄືຫຼານຂ້ອຍນີ້ກິນຢູ່ກັບເພິ່ນ ເພິ່ນເຊົ່າຫຍັງກິນຢູ່ກັບເພິ່ນນີ້ ເງິນເດືອນ 10,000 ນີ້ ຫານມັນກໍພໍຢູ່ແບບຊີ້ ພໍຢູ່ ກິນຢູ່ນຳເພິ່ນ. ກິນຢູ່ນຳເພິ່ນ ໝົດເດືອນມາກໍໄດ້ເງິນ 10,000 ແລ້ວແຕ່ເຮົາປະຢັດໃຊ້ຈ່າຍ ກັບເຮົາເສຍແຕ່ຄ່າໄຟຫັ້ນ ແມ່ນ ຄ່າຫ້ອງເຊົ່າຫັ້ນ ແຄ່ນັ້ນເອງພີ່ນ້ອງ. ງານມັນກໍບໍ່ໜັກບາດນີ້. ອ້າວ ເລື່ອງໝໍເຕີເນາະ ຖືວ່າໂອເຄພີ່ນ້ອງ ເພາະວ່າຫຍັງ ລາວຍັງໜຸ່ມຍັງແໜ້ນ ລາວມັນຄົນລະເລື່ອງສຸຂະພາບລາວ ລາວໄປນີ້ມັນກໍ ໂອ້ຍ ຄັນວ່າລາວໄດ້ໄປພຸ້ນນະ ລາວເຫັນເງິນລາວກໍມ່ວນແລ້ວແຫຼະ ມັນບໍ່ໄດ້ແມ່ນເງິນນ້ອຍໆເນາະ 10 ໃບເທົາພີ່ນ້ອງ ອອກເທື່ອໜຶ່ງເນາະ. ເອີ 10 ໃບເທົາ ເກົ້າໃບເທົາເນາະ. ເອີ ມ່ວນເນາະ ຖືກບ່ອນເຈ້ບ່ອນເຮຍດີແຮງຄັກເນາະ. ແມ່ນແຫຼະ. ເພິ່ນພາຫຼິ້ນພາກິນພາທ່ຽວ ຮອດໂມງເພິ່ນພາໄປເຮັດວຽກ ຮອດໂມງເພິ່ນພາມາ ມັນໂລດມ່ວນແທ້ໆ. ຂ້ອຍເຄີຍໄປຄືກັນເບິດ ຂ້ອຍກໍໄດ້ ມ່ວນທີ່ສຸດ ຂ້ອຍເຄີຍໄປຕອນນັ້ນ. ໄປໄທເດນີ້ ຄັນຢູ່ດົນໆນຳເພິ່ນ ຢູ່ດົນໆ ບໍ່ໄດ້ເງິນສົດ ໄດ້ເງິນໂອນເດ້. ເພາະວ່າເພິ່ນເຮັດບັດ MOU ໃຫ້ ແລ້ວເຮົາກໍໄປເປີດບັນຊີ. ເອີ ໂອນເຂົ້າບັນຊີ ໂອນເຂົ້າບັນຊີເລີຍ ເງິນອອກມາ. ອ້າວ ມີເລື່ອງຫຍັງແດ່ບາດນີ້ ຄືເລື່ອງລົດໄຖບາດນີ້ ອັນນີ້ຊິເວົ້າໃຫ້ລາວຜູ້ເຂົ້າໃຈ ຄືບ່າວນາວນີ້ຢ້ານລາວບໍ່ເຂົ້າໃຈ ສະໝອງລາວຊິເວົ້າກັບໄປກັບມາ ຊິແບບດຽວກັບຕອນເງິນອັນກິນດອງຫັ້ນແຫຼະພີ່ນ້ອງເອີຍເນາະ. ເລື່ອງລົດໄຖ ຜູ້ໃຫຍ່ເພິ່ນເວົ້າວ່າປີນີ້ນະໄດ້ຢູ່ແລ້ວ ໄດ້ເຮັດນານະປີນີ້ນະ ລົດໄຖນະ. ໄດ້ ເຂົາກໍຕຽມຢູ່ເຮັດນາ. ແຕ່ເພິ່ນບອກວ່າບໍ່ໃຫ້ຖາມເລື້ອຍ ຮອດມື້ຮອດວັນແລ້ວເພິ່ນຊິ ບອກຂ້ອຍຈັດການ. ຢ່າ ປະມານບໍ່ເກີນເດືອນຫ້າ ບໍ່ໃຫ້ເກີນເດືອນຫ້າ ເພິ່ນກໍຮູ້ຄືກັນເດືອນເຮັດນາເນາະ. ແມ່ນແຫຼະ. ໃຫ້ມະນາວເຂົ້າໃຈເດີ ອັນນີ້ບອກ ແລະໃຫ້ລາວໄປບອກແມ່ ໃຫ້ຜູ້ໃຫຍ່ ແລະຂ້ອຍນະເຮັດນະ ເພື່ອໃຫ້ຊຸມເຈົ້ານະມີຄວາມສຸກ ເພື່ອໃຫ້ຊຸມເຈົ້ານະມີຄວາມຫວັງ ມີກຳລັງໃຈ ຢາກໃຫ້ຄືໝູ່ ຄືບ້ານ ຄືເມືອງ ມີລົດໄຖເຮັດໄຮ່ເຮັດນາ ບໍ່ແມ່ນຢາກໃຫ້ຊຸມເຈົ້ານະມາຕັ້ງຂໍ້ສົງໄສວ່າ ໂອ້ຍ ຊິຊ່ອຍຂ້ອຍໄດ້ບໍ່ ບໍ່ແມ່ນວ່າຊິໃຫ້ມະນາວນະມາຕັ້ງຂໍ້ສົງໄສວ່າແມ່ນບໍ່ ແທ້ບໍ່ ໃຫ້ເຮັດໜ້າທີ່ເຈົ້າພຸ້ນ ຄືຜູ້ໃຫຍ່ບອກ ໃຫ້ເຈົ້າເຮັດໜ້າທີ່ເຈົ້າກັບຜົວເຈົ້າກັບແມ່ເຈົ້າຢູ່ໄຮ່ຢູ່ນາພຸ້ນ ໂຕທີ່ໜ້າທີ່ຂອງພວກເຈົ້າ ເບິ່ງແຍງຮົ້ວສວນຊັບສິນເຈົ້າ ຄືລາວນີ້ກໍໄປຖາງຮົ້ວຖາງໄຮ່ ຕຽມລາວຊິປູກ ບັດຝົນຕົກ ວຽກລາວ ເບິ່ງງົວເບິ່ງຫຍັງ ຄືເຈົ້າກໍຫົດຜັກ ປູກຜັກ ຄືຂ້ອຍເວົ້າຢູ່ ຜັກກໍຕາຍ ອ້າຍບໍ່ໄດ້ໄປ ລຽບຮ້ອຍ ຜັກບໍ່ໄດ້ຫົດ. ໃສ່ປຸຍ ມັນແລ່ນໃສ່ປຸຍ. ແມ່ນບໍ່? ຂ້ອຍເວົ້າ ເວົ້າໂລດ ຜູ້ໃຫຍ່ເວົ້າກັນນະ ບໍ່ໄດ້ຮ້າຍ ບໍ່ໄດ້ຄຽດໃດ ບໍ່ໄດ້ຮ້າຍ ບໍ່ໄດ້ຄຽດ ບໍ່ຊັງດອກ ພະຍາຍາມໃຫ້ດຸໝັ່ນ. ລອງຖາມເພິ່ນເລື່ອງຜັກ. ແລະຂ້ອຍກະ ຄຳວ່າ ຄືໝາກຫອຍນີ້ ແມ່ຂ້ອຍກໍເວົ້າ ຄືໝາກຫອຍໂຕທີ່ເຈົ້າໄປຂຸດ ຄືປາໂຕທີ່ເຈົ້າໄປຫາ ຄັນເອົາມາຕ້ອນໄປຊັ້ນນະ ເອົາ ຄືເຈົ້າຫາມາດ້ວຍເຫື່ອດ້ວຍແຮງ ຖ້າໂຕໃດທີ່ເອົາໄປຂໍນຳຜູ້ອື່ນ ຂໍມາແລ້ວມາໃຫ້ຕໍ່ແລ້ວບໍ່ເອົາ ອັນນະ ບໍ່ພູມໃຈແບບນັ້ນນະ. ຖ້າວ່າຜັກນີ້ ມະນາວເປັນຄົນປູກເອງນີ້ ໝາກເຜັດນີ້ ເອົາມາຕ້ອນນີ້ ດີໃຈແບບນັ້ນນະ ເອົາແບບນັ້ນ ຮັບເອົາ. ຖ້າໂຕໃດໄປຂໍນຳຜູ້ອື່ນ ຄືມະນາວ ຄືແຕ່ເກົ່າເຮັດນະ ຂໍແລ້ວມາໃຫ້ ແມ່ນບໍ່ເອົາ ເອົາໄວ້ກິນໂລດ ອັນນະເຈົ້ານະ. ທີ່ຮັບເອົານະ ເພື່ອນ້ຳໃຈ ເພື່ອນ້ຳໃຈວ່າ ເພື່ອຮັບເອົາວ່າ ຢາກໃຫ້ເປັນກຳລັງໃຈໃຫ້ມະນາວຫັ້ນນະ ພີ່ນ້ອງ. ເຂົ້າໃຈບໍ່ ຂ້ອຍເວົ້າບາດນີ້? ເຂົ້າໃຈ. ເຮົາຕ້ອງປັບປ່ຽນໃດ໋ ມະນາວເອີຍ. ສະໝອງກັບຫົວໃຈເພິ່ນເຊື່ອມຕໍ່ກັນຍັງບໍ່ທັນໄດ້ ປະມານ 70 ເປີເຊັນ. ຕ້ອງຈູນເລື້ອຍໆ ຈູນບອກເລື້ອຍໆ ກໍຊິເຕືອນເພິ່ນໄປເລື້ອຍ ໆ ແບບດຽວກັບໂທລະທັດ ຫຼືວ່າຄື້ນວິທະຍຸຫັ້ນແຫຼະ. ຮູ້ວ່າມັນບໍ່ຕົງຄື້ນ ບັດເຮົາກໍຍັງຊິຟັງ ບໍ່ເຮັດຫຍັງ ມັນກໍບໍ່ໄດ້ຍິນຫຍັງຄືເກົ່າຫັ້ນແຫຼະ. ບໍ່ໄດ້ຄືເກົ່າ. ແມ່ນບໍ່? ພີ່ນ້ອງເອີຍ ບໍ່ແມ່ນວ່າອັນນີ້ເວົ້າຫຼືຮ້າຍ ຫຼືວ່າອັນນັ້ນນ້ອງໃດ ແບບດຽວກັບຄື້ນວິທະຍຸ ຂ້ອຍຊິອະທິບາຍສູ່ຟັງຊະ. ຮູ້ວ່າລາວບໍ່ເຂົ້າໃຈກໍຕ້ອງບອກ ນີ້ຄືກັນ ຮູ້ວ່າມັນຊ່ອງມັນບໍ່ແຈ້ງ ເຮົາກໍຕ້ອງປັບໃຫ້ມັນແຈ້ງ. ອັນນີ້ກໍຕ້ອງບອກໃຫ້ເຂົ້າໃຈທຸກເລື່ອງ ແມ່ນລະວະ? ຄັນວ່າວຽກໂຕໃດລາວຍັງບໍ່ເຂົ້າໃຈ ກໍບອກໃຫ້ເຂົ້າໃຈ. ເຈົ້າກໍຕ້ອງເຂົ້າໃຈສິ່ງທີ່ອ້າຍບອກ ສິ່ງທີ່ຜົວເຈົ້າບອກ ຫຼືວ່າໃຜບອກ ແມ່ນບໍ່ຂ້ອຍເວົ້າ? ແມ່ນ. ມັນກໍມີໂມງມັນ ເຮົາເຮັດວຽກໂມງແລກກໍແລ້ວ ຄືພະນັກງານຂ້ອຍນີ້ໜັກສ່ຳໃດ ຍໍເຂົ້າ ແຕ່ເຂົາກໍຍັງກັດແຂ້ວເອົາ 6 ໂມງເຊົ້າຮອດທ່ຽງມັນກໍແລ້ວເດ້ຊະ. ມະນາວກໍຄືກັນ ເຮົາຫົດຜັກປູກຜັກ ບໍ່ແມ່ນເຮົາຊິນັ່ງຕາກແດດເບິດມື້ ແດດເບິດເຮົາກໍເຮັດ ໃຫ້ມັນໄດ້ກິນໄດ໋ບາດນີ້. ຮອບທີສີ່ໄດ໋ບາດນີ້ນະ ຮອບທີສີ່ໄດ໋. ທີສາມວະ? ສີ່ຫຼືສາມ? ສາມ. ຢ່າໃຫ້ມີຄັ້ງທີສີ່ໄດ໋ບາດນີ້. ເດີ ກຳນົດ ມື້ແລງນີ້ໄດ້ຊິບານ ກຳນົດໃຫ້ໄດ້ທີ່ ຄັ້ງທີສາມໄດ໋ເນາະ ໜຶ່ງ ສອງ ສາມໄດ໋ເນາະ. ໄດ້ມີຄັ້ງທີສີ່ໄດ໋ບາດນີ້. ເອົາຄັກແນ່ໄດ໋. ຫຼາຍຄົນກໍຍັງເປັນກຳລັງໃຈໃຫ້ ຫຼາຍຄົນນີ້ເມື່ອຍເຊຍເດ້ ຈົນຮ້າຍເດ້ FC ນີ້ ຈົນແຄ້ນໃຈເດ້ ຈົນເຫຼືອໃຈນຳເດ້ ຜູ້ເພິ່ນເຊຍນີ້ ຄືເຮັດບໍ່ໄດ້ແທ້ຊ່ຳນີ້ ສູ້ໆແດ່ເປັນຫຍັງ ເພິ່ນວ່າ. ຊີວິດຊິເອົາຊ່ຳນີ້ບໍ່ ເຮົາຊິຢຸດຊ່ຳນີ້ບໍ່? ຄົບເບິດຢູ່ນີ້ ມືຕີນເຮົາກະດຶກແຫຼະ ສູ້ແຫຼະ ບໍ່ແມ່ນຊິເອົາຜົວມາແລ້ວຖິ້ມໃຫ້ແຕ່ຜົວໄດ໋ ວຽກງານກະຕາຍແລ້ວ ຜົວເປັນແຮງນ້ອຍແຮງຈ່ອຍເຂົາ ບໍ່ມີເງິນເຕີມນ້ຳມັນລົດ ໃຫ້ຜົວໄປທຳງານ. ບາດນີ້ໃຜຊິໄຖນາເຮັດນາສະບາຍຫາ ບັດຜູ້ໃຫຍ່ເພິ່ນຖາມ ຢ່າແຫຼະ ຊື້ມາຈອດໄວ້ ປີໜ້າຈັ່ງເຮັດ. ເພິ່ນບໍ່ຊື້ໃຫ້ໄດ໋ ປີນີ້ເພິ່ນເວົ້ານະ ໄປບໍ່ໄດ້. ເພິ່ນຊິບໍ່ໄດ້ຊື້ໃຫ້. ຄັນຜົວໄປທຳງານແລ້ວກໍໃຫ້ຜົວໄປ ແລ້ວກໍຈ້າງເຮັດຄືເກົ່າ. ຖ້າວ່າປີໜ້າຄັນຜົວມາພຸ້ນແຫຼະຈັ່ງຊື້ອີກ ເພິ່ນວ່າ. ເພິ່ນກໍເວົ້າແບບຊັ້ນໄດ໋. ຂອງແນ່ຢາກໃຫ້ຜູ້ນີ້ເປັນຜູ້ນຳພາເຮັດໄຮ່ເຮັດນາ ຖືກຫຼືຜິດຊະ ເວົ້ານະ. ເອົາ ເລື່ອງໂຕນີ້ ເລື່ອງລົດໄຖ ເລື່ອງມໍເຕີ ເຂົ້າໃຈແລ້ວບາດນີ້ເນາະ. ເຂົ້າໃຈແລ້ວ. ສຳຄັນຢ້ຳມໍເຕີ ໃຫ້ມາ ກ່ອນ ແລ້ວກະເຮົາໄດ໋ຕ້ອງເປັນຄົນໄປຫາເພິ່ນ ໃຫ້ຈື່ໄດ໋. ບໍ່ແມ່ນວ່າໃຫ້ເພິ່ນໄປຫາເຮົາໄດ໋. ບໍ່ແມ່ນເພິ່ນນະໄປຫາວານ ຕ້ອງການແບບວ່າ ໄປຊ່ອຍຂ້ອຍກ່ຽວເຂົ້າແດ່ ລະວານກ່ຽວເຂົ້າ ບໍ່ແມ່ນໄດ໋. ອັນນີ້ເຮົາຢາກມີເງິນ ເຮົາຢາກມີງານໄດ໋ ອັນນີ້ໄດ໋. ເຮົາໄປຫາຂໍເພິ່ນໄດ໋ ອັນນີ້. ເຮົາຂໍໄປນຳນີ້ເດີ ຢ່າລືມເດີ. ບັດເຮົາຮອດມື້ນະ ເຮົາກໍໄປຂໍເພິ່ນ ຢ່າມັນ ເຮົາບໍ່ມີ ອາຍເຮົາກໍຢ່າແລ້ວເຮີ້ຍ ເວົ້າ ເພິ່ນກໍອີ່ຕົນເຮົາຢູ່ດອກ ເບິດບ້ານກໍຮູ້ຢູ່. ດີກວ່າເຮົາເຮັດກຽດໃຫຍ່ໜ້າໃຫຍ່ ບໍ່ໄປຫາໃຜ ບໍ່ສົນນຳຫຍັງ ໝູ່ເວົ້າໝູ່ວ່າກໍເຮັດບໍ່ລຳໄລນຳ ເຮັດປິ່ນຫຼັງເບະສົບໃສ່. ໂອ້ ໃຜຊິຊ່ອຍໂຕອັນນະ ມີແຕ່ວ່າ ໂອ້ຍ ບໍ່ຢາກມີ ຕາຍບໍ່ມີແລ້ວ. ບໍ່ຢາກເຮັດຫຍັງກໍບໍ່ເຮັດແລ້ວ ບໍ່ໄດ້ສົນບໍ່ໄດ້ວົນໄດ໋. ແມ່ນບໍ່ແຫຼະຂ້ອຍເວົ້ານະ? ແມ່ນແຫຼະ. ແນ່ ຖືວ່າເພິ່ນດີແລ້ວ ເພິ່ນໃຫ້ເຮົາໄປນຳ. ມີແຕ່ບອກຄົນເຮົາບັດນີ້ໄປເດ້ ຕັ້ງມົກຕັ້ງໃຈໄດ້ ເຮັດວຽກເຮັດງານ ຢ່າໃຫ້ເສຍໜ້າເສຍຕາເພິ່ນໄດ໋ ຕ້ອງບອກໄປຊັ້ນໄດ໋. ອົດເອົາບາດນີ້ ຄັນໄດ້ໄປຢູ່ ຂ້ອຍບອກໂລດດຸ ຄັນດຸໝັ່ນນະ ຢູ່ໄທນະໄດ້ເງິນໂລດ ບໍ່ເກດ. ແມ່ນແຫຼະ. ຄັນວ່າເຮົາບໍ່ຫຼິ້ນບໍ່ທ່ຽວນະ. ບໍ່ຫຼິ້ນບໍ່ທ່ຽວໄດ໋. ລາວຝາກຮອດສອງທາງພຸ້ນ ເທິງລູກເທິງເຈົ້າອີກ ລາວຝາກໃຫ້ເງິນ. ຂ້ອຍແຕ່ໄປຂ້ອຍບໍ່ໄດ້ທ່ຽວຈັກເທື່ອ. ເບິ່ງຫ້ອງນອນກະ ເວົ້າຂໍໂທດ ໃຫຍ່ກວ່າຕຽງນີ້ແດ່ໜ້ອຍໜຶ່ງ ພີ່ນ້ອງເອີຍ. ມີແຕ່ເຄື່ອງ ອັນຖ່າຍເຫັນນະ ມີແຕ່ເຄື່ອງ. ບ່ອນໄດ້ບ່ອນນັ່ງກິນເຂົ້າກິນນ້ຳຫັ້ນເນາະ ເປັນບ່ອນນັ່ງ. ແມ່ນແຫຼະ. ເຫັນຕູ້ຄຳຖ່າຍໃຫ້ເບິ່ງນະ. ນັ້ນເດ້ ມາອັນນາເອີຍ ຊີວິດນະ. ຖາມຕູ້ຄຳພຸ້ນ. ສ່ຳຖຽງບໍ່? ສ່ຳບໍ່ຖຽງນານີ້? ສ່ຳກັນບໍ່? ຫ້ອງນອນບໍ່? ສ່ຳບໍ່? ສ່ຳນັ້ນແຫຼະ. ສ່ຳຖຽງນາຫັ້ນເນາະ. ຖຽງນັ້ນແຫຼະ. ອັນນີ້ກໍມີຕູ້ເຢັນ ແລ້ວກໍອັນນັ້ນໄວ້ເນາະ ແລ້ວກໍບ່ອນນອນເບິດເທົ່ານັ້ນເນາະ. ເບິດເທົ່ານັ້ນ. ທີ່ນອນ ຕູ້ເຢັນ ແລ້ວກໍບ່ອນຕາກເຄື່ອງເນາະ ບ່ອນເກາະເຄື່ອງຫັ້ນ ໄວ້ເຄື່ອງຫັ້ນ ແລ້ວກໍບ່ອນໝໍ້ຫຸງເຂົ້າຫັ້ນ ໝໍ້ຫຸງເຂົ້າ ຜ້າແພ ເບິດເທົ່ານັ້ນແຫຼະ. ສັງກະສີກໍຕ່ຳໆ ຮ້ອນເປັນຮ້ອນແລ້ວ ນອນກາງຄືນກະ ຮ້ອນ ມີແຕ່ຕຶກແຕ່ຫຍັງ. ຍາມກາງເວັນນັ້ນບໍ່ເວົ້າອີກ ເຮົານອນຢູ່ນະ ຄວາມຮ້ອນ. ແມ່ນຊິມີອັນກົກໄມ້ຊີ້ຕິ? ບໍ່ມີ. ເປີດພັດລົມກໍຮ້ອນວູບໆແລ້ວ ເປີດພັດລົມກະ ທຳມະດາໃດ໋. ນີ້ຈັ່ງວ່າ ຄືວ່າແຫຼະ ມະນາວລາວພັດບໍ່ໄດ້ໄປ ເຄີຍໄປທຳງານແບບນັ້ນ ໜຶ່ງມາສຸຂະພາບສະໝອງ ພີ່ນ້ອງເອີຍເນາະ ລາວກໍເລີຍຍັງບໍ່ໄດ້ໄປເຖິງຈຸດນັ້ນ. ເຮົາເວົ້າໄປລາວອາດຊິສຳຜັດຕົວນັ້ນບໍ່ໄດ້. ບໍ່ໄດ້. ເອົາ ແຕ່ວ່າຜູ້ເພິ່ນຢູ່ຕ່າງປະເທດທີ່ໂຮມເງິນຝາກເງິນມາໃຫ້ເຮົາຊື້ລົດໄຖ ເຮັດງານແຕ່ງງານແຕ່ງດອງ ເພິ່ນກໍແບບນີ້ແຫຼະ ແບບລາວໄປທຳງານຢູ່ໄທນີ້ແຫຼະ. ເຖິງແຕ່ວ່າຄ່າເງິນນະເພິ່ນສູງຊື່ ໆ. ແມ່ນ ເງິນເພິ່ນມີລາຄາ. ເພິ່ນກໍເຮັດງານຄືກັນນັ້ນແຫຼະ ບໍ່ແມ່ນວ່າເພິ່ນຊິໄປນອນຢູ່ຊື່ໆແລ້ວໄດ້ເງິນ ບໍ່ແມ່ນ. ເພິ່ນກໍເຮັດງານ ເພິ່ນຈັ່ງໄດ້ ຕ່າງແຕ່ວ່າເງິນເພິ່ນນັ້ນມາຫາເຮົານັ້ນ 100 ໜຶ່ງ ແລ້ວເປັນເງິນເຮົານະມັນຫຼາຍ 3,000 2 ລ້ານ ມັນຫຼາຍ. ເອົາ ເວົ້າໃຫ້ເຂົ້າໃຈພີ່ນ້ອງເອີຍເນາະ. ເອົາ ບາດນີ້ສອງເລື່ອງຜ່ານໄປ ຖືວ່າເວົ້າເຂົ້າໃຈກັນເນາະ. ກັບມາເລື່ອງລົດໄຖ ຖືວ່າໄດ້ແນ່ນອນ ເພາະວ່າເງິນນຳຂ້ອຍດຽວນີ້ນະ ມັນມີ 45,000 ເດີ 45,000 ບາດເງິນນະ. ເອົາເລື່ອງຂ່າວດີບາດນີ້. ມີວຽກຄືກັນເດ້ ຈັກໜ້ອຍກໍອອກໄປວຽກ. ເອົາຂ່າວດີກ່ອນ ເບິ່ງຈັກນາທີເດ້. ເອົາຂ່າວດີເນາະ ບາດນີ້ເນາະ. ຄິດຮອດລູກຢູ່ບໍ່? ຄິດຮອດແລ້ວ. ລູກສາວໃດ໋. ຕັ້ງແຕ່ອັນກັບມາແຕ່ໄທນີ້ ໄດ້ຝາກເງິນຝາກຄຳໃຫ້ເພິ່ນຢູ່ບໍ່? ບໍ່ໄດ້ຝາກຈັກເທື່ອ. ບໍ່ໄດ້ຝາກເລີຍ. ລູກກໍຂໍ ກໍບອກໄປຕາມຄວາມຮູ້ສຶກວ່າພໍ່ບໍ່ໄດ້ຫາເງິນແລ້ວ ຢູ່ນີ້ຢູ່ບ້ານກໍໄດ້. ແຕ່ເງິນຊິຊື້ຢາສູບກໍຍັງບໍ່ມີເນາະ. ຍັງບໍ່ມີ. ລູກກໍ ກໍແລ້ວໄປແຫຼະ ເຮັດຈັ່ງໃດ. ກໍຢາກໃຫ້ຢູ່ເນາະ. ກໍຢາກໃຫ້ຢູ່ ແຕ່ວ່າເຮົາບໍ່ໄດ້ເຮັດໄດ້ຫາຫຍັງເດ້. ຫັ້ນແຫຼະ ຈັ່ງວ່າ ຄືຢາກໃຫ້ປູກຜັກປູກຫຍັງນະ ປູກຫຼາຍເທົ່າໃດແຮ່ງດີນະ. ເພື່ອຫຍັງພີ່ນ້ອງ? ເພື່ອຜູ້ເມຍກໍເກັບມາຂາຍ ພໍໄດ້ຊື້ຢາຊື້ຫຍັງສູບຫັ້ນແຫຼະ ຫານັ້ນຫານີ້ ພໍໄດ້ຊື້ຢາສູບ. ມັນແບບນັ້ນໃດ໋. ແຕ່ຄືວ່າຢາກມາຢູ່ນຳກະບໍ່ໄດ້ມາຢູ່ແລ້ວເນາະ ມາບໍ່ໄດ້ເນາະ. ມາບໍ່ໄດ້. ຢາກມາກະມາບໍ່ໄດ້ພີ່ນ້ອງ. ໜຶ່ງມາກະ ະວ່າເຮືອນເຮົາຍັງບໍ່ທັນມີ. ເຮືອນກໍຍັງບໍ່ມີ ເຮືອນທີ່ວ່າຕ້ອງເປັນເຮືອນທີ່ມະນາວກັບຜົວເພິ່ນ ພີ່ນ້ອງເອີຍເນາະ ຕ່າງຫາກ ຕ່າງຫາກ ຫຼືວ່າຄັນຊິມາທ່ຽວ ມາຢາມດ້ຳທິດ ດ້ຳເດືອນບໍ ຫຼືວ່າສີ່ຫ້າມື້ ຊິໄດ້ຢູ່ເນາະ. ໄດ້ ແຕ່ໄດ້ຫາກະຍັງບ່ອນຢູ່ບ່ອນນອນກະຫຍຸ້ງຍາກ ເຮືອນກະຄືເຫັນແຫຼະ ເຊ ພໍ່ກະຍັງນອນນາ ພີ່ນ້ອງເອີຍ ເຄື່ອງໃນເຮືອນໃນບ້ານມັນກະ ເຮືອນໃນບ້ານກະມີແຕ່ເຄື່ອງເນາະ ຫາບ່ອນຍ່າງກະບໍ່ມີ ກາຍເປັນເຮືອນເຄື່ອງເບິດຫັ້ນນະ. ເຂົ້າກໍແມ່ນເຮືອນເນາະ. ເລົ້າກໍບໍ່ໄດ້ມີບາດນີ້ ເລົ້າເຂົ້າກໍບໍ່ມີ. ກໍເລີຍ ກໍບໍ່ຕິເນາະ ບໍ່ຕິແມ່ມະນາວ ແມ່ມະນາວກໍເລີຍວ່າບໍ່ໄດ້ໃຫ້ມາກ່ອນແມ່ນບໍ່? ຜູ້ແມ່ກໍເລີຍວ່າບໍ່ພາມາເນາະ. ແມ່ນ ແມ່ນຄວາມເພິ່ນນັ້ນແຫຼະ. ແລະ ບາດນີ້ເພິ່ນຢູ່ກັບໃຜບາດ? ລູກບໍ່? ລູກສາວນະ ກໍຢູ່ນຳແມ່ເຖົ້າເກົ່າເພິ່ນນະ. ຢູ່ນຳຜູ້ເພິ່ນຮ້າຍຫັ້ນນະບໍ່? ແມ່ນ. ເພິ່ນກໍຍັງຢູ່ຫັ້ນ. ຢູ່ຫັ້ນ. ເພິ່ນກໍຍັງຢູ່ຫັ້ນ ອັນຫາກແຕ່ວ່າ ແລ້ວລູກກໍອົດຢູ່ໄປຫັ້ນແຫຼະ ເຮັດຈັ່ງໃດ ຮ້າຍກໍໃຫ້ເພິ່ນຮ້າຍ. ແຕ່ກີ້ນະເນາະ ຍັງວ່າອາດຊິຍັງມີເງິນພໍ່ນີ້ເບິດເດືອນແລ້ວ ພໍ່ຝາກມາໃຫ້ແຫຼະ ຍັງພໍວ່າແມ່ເຖົ້າກໍຍັງພໍໄດ້ເງິນນຳນະເນາະ. ແມ່ນ. ຄິດວ່າກໍເລີຍອາດຊິບໍ່ຮ້າຍບໍ່ຫຍັງ ບາດນີ້ໂລດຄືຊິຮ້າຍ ໜຶ່ງມາພໍ່ກໍເອົາເມຍໃໝ່ ບໍ່ໄດ້ຝາກເງິນໃຫ້ລູກ ບໍ່ມີເງິນໃຫ້ ກໍເລີຍຮ້າຍແຫຼະເນາະ ບາງທີບາດນີ້ເນາະ. ຮ້າຍແລ້ວ ເວລາເພິ່ນຍາກມາ ເມື່ອຍມາ ເພິ່ນບໍ່ມີເງິນນັ້ນນີ້ແດ່ກໍຮ້າຍໄປແຫຼະ ລູກເຮົາມັນກໍເປັນໃຫຍ່ແລ້ວບາດນີ້. ຮ້າຍເນາະ ຈັກຄົນຍັງຢູ່ນຳເພິ່ນ? ສອງ. ຜູ້ໃຫຍ່ຈັກປີ? 16 17 ປີນີ້ແຫຼະ. ບໍ່ແມ່ນໄປເຮັດວຽກໄດ້ແລ້ວບໍ່? ໄປໄດ້ຢູ່ ແຕ່ວ່າຍັງບໍ່ທັນໄດ້ເຮັດບັດ. ຄືບໍ່ໃຫ້ເອື້ອຍໃຫ້ອ້າຍເພິ່ນ ອັນ ຊ່ອຍເຮັດບັດເອົາໄປເຮັດວຽກຊະ? ຂ້ອຍກໍຍັງບໍ່ທັນໄດ້ເມືອກວດເບິ່ງສຳມະໂນຊ້ຳນາ ຈັກຊິເປັນຈັ່ງໃດ ສຳມະໂນ ເພາະວ່າສຳມະໂນຂ້ອຍເອົາລູກໄປໃຫ້ເພິ່ນເບິ່ງເນາະ ໃຫ້ແລ້ວກໍເອົາສຳມະໂນປະໄວ້ນຳເພິ່ນ. ແຕ່ມັນຂຶ້ນຢູ່ກັບໃຜລູກເຈົ້ານະ? ຂຶ້ນນຳຂ້ອຍ. ຂຶ້ນນຳຂ້ອຍເບິດ. ແລ້ວສຳມະໂນກໍປະໄວ້ໃຫ້ເພິ່ນ ຢ້ານວ່າລູກຂ້ອຍຢູ່ນຳເພິ່ນນັ້ນມີວຽກນັ້ນນີ້ນະ. ຍັງບໍ່ທັນໄດ້ໄປຖາມເບິ່ງວ່າສຳມະໂນນະຍັງບໍ່. ຄັນວ່າຜູ້ໃຫຍ່ເນາະ ພໍໄປວຽກໄປງານໄດ້ກະ ເຮົາກະຫາຊ່ອງທາງ ກະຕ້ອງພໍແຫຼະພີ່ນ້ອງຊ່ອຍລູກ. ຄັນວ່າພໍບໍ່ໄດ້ກະປະສານງານຫາຜູ້ຢູ່ໄທ ຫາເອື້ອຍຫາອ້າຍເຂົາຫັ້ນແຫຼະ ໃຫ້ຊ່ອຍເຫຼືອກັນ ຊົມຊາເຂົາເຮັດວຽກເຮັດງານໄດ້ ມີວຽກມີງານເຂົາກະໃຊ້ຄືນຫັ້ນນະ ເນາະ. ຢາກມີເງິນໃຫ້ລູກຢູ່ບໍ່? ຢາກມີແລ້ວ. ປີໃໝ່ຢາກໃຫ້ລູກໄດ້ເງິນຢູ່. ແມ່ນ. ເອົາ ກໍພໍໄດ້ໃຫ້ໄປ ເຂົາຢາກໄປທ່ຽວຈັ່ງໃດໃຫ້ເຂົາໄປເລ່ນ. ບໍ່ຫຼາຍກໍເອົາເນາະ. ບໍ່ຫຼາຍກໍເອົາ ສ່ຳພໍໄດ້ໄປເລ່ນ. ມັນຈະໄດ້ ໂອ້ຍ ຄ່ານ້ຳມັນເຂົາກໍແພງດຽວນີ້. ມີຜູ້ໃຫຍ່ເອົາໃຫ້ເອົາຢູ່ບໍ່? ເອົາ. ເອົາ ພີ່ນ້ອງ ຖືວ່າແຈ້ງຂ່າວດີເລີຍຊະເນາະ ກະຂ່າວດີເນາະ ກ່ຽວກັບຄອບຄົວທາງບ່າວເກດເນາະ ຄືຜູ້ໃຫຍ່ເພິ່ນກະເຫັນຜູ້ນີ້ ຜູ້ໃຫຍ່ຜູ້ນີ້ ຢາກຮູ້ຊື່ເພິ່ນຢູ່ບໍ່? ຢາກຮູ້. ແມ່ວຽງເດີ ແມ່ວຽງ. ມະນາວຮູ້ຢູ່ແລ້ວວ່າແມ່ວຽງ. ເພິ່ນຊ່ອຍຄອບຄົວມະນາວນີ້ມາຕະຫຼອດເນາະ ແລ້ວກະມະນາວນີ້ເພິ່ນກະຊ່ອຍຫຼາຍ ຫຼາຍເທື່ອ ຊື້ຢາໃຫ້ກະຊື້ ແລ້ວກະສົມທົບຊື້ລົດໄຖນຳກະມີ ເພິ່ນກະຝາກມາເນາະ. ແຕ່ວ່າຄັ້ງນີ້ນີ້ແມ່ນເພິ່ນຊ່ອຍທາງຄອບຄົວເຈົ້າເດີ ທາງລູກສາວເຈົ້າ ເພິ່ນຊ່ອຍທາງລູກສາວເຈົ້າ. ອັນນີ້ເງິນຫຼິ້ນປີໃໝ່ກໍວ່າໄດ້ພີ່ນ້ອງເອີຍເນາະ. ເພິ່ນກະ ຫ້ວຍ ວ່າບໍ່ຫຼາຍກໍຫຼາຍຢູ່ໃດ໋ ສຳລັບເຮົາເນາະ. ເພິ່ນຊ່ອຍ 1 ລ້ານກີບເດີ ເພິ່ນໃຫ້ຂ້ອຍ ເພິ່ນໃຫ້ຂ້ອຍຝາກໃຫ້ເດີ ເຈົ້າຫາຊ່ອງທາງ ເຈົ້າຕິດຕໍ່ຫາລູກສາວເຈົ້າ ແລ້ວເອົາເລກບັນຊີມາໃຫ້ຂ້ອຍ. ໄດ້ ໄດ້. ແລ້ວຂ້ອຍຊິຝາກເງິນໃຫ້ເພິ່ນ. ມີເລກບັນຊີບໍ່? ຜູ້ຄັນເຂົາບໍ່ມີກໍເອົານຳຜູ້ເຮືອນໃກ້ເຮືອນຫຍັງ ເອົາ QR ໂຄດມັນນັ້ນກໍໄດ້ ເລກບັນຊີເງິນກີບ ແມ່ວຽງ ພີ່ນ້ອງ ຈາກສະຫະລັດອາເມລິກາ ເພິ່ນເຫັນວ່າຄວາມງາມ ຄຸນງາມຄວາມດີຂອງບ່າວເກດນີ້ ເປັນຄົນທີ່ບໍ່ປະຖິ້ມລູກເຕົ້າເນາະ ແລ້ວກະອີ່ຕົນ ຄືຕອນນີ້ກະໄດ້ລູກໄດ້ເມຍ ກະມີພາລະຕື່ມ ແລ້ວກະຍ້ອນວ່າຄວາມຮັກຄວາມແພງກັບມະນາວ ແລ້ວກະຕອນນີ້ລາວກະຍັງບໍ່ໄດ້ເຮັດວຽກຫຍັງເດ້ພີ່ນ້ອງ ໄຮ່ນາຕາກ້າກະຍັງບໍ່ໄດ້ເຮັດ ຍັງບໍ່ມີຫຍັງ ຢູ່ໄທກະລາວກະມາແລ້ວເນາະ ແຕ່ວ່າຕອນຢູ່ໄທບັດເດືອນໜຶ່ງພັກເທື່ອໜຶ່ງ ແມ່ວຽງລາວກະເລີຍຖືວ່າລາວໃຫ້ກຳລັງໃຈ ດີໃຈຢູ່ບໍ່? ດີໃຈແລ້ວ ລູກຊິດີໃຈຢູ່ບໍ່ ລູກເຈົ້າເນາະ? ໂອ້ ລູກແຮ່ງດີໃຈແລ້ວ ມະນາວດີໃຈນຳຢູ່ບໍ່? ນຳຜົວຢູ່ບໍ່? ດີໃຈຢູ່ ມີຫຍັງຊິຝາກເຖິງແມ່ວຽງສະຫວັນເນາະ ແມ່ວຽງເນາະ ເອີ້ນເພິ່ນແມ່ວຽງກໍໄດ້ ຝາກຂອບມົກຂອບໃຈແມ່ວຽງໄດ້ໄໝ? ຂອບມົກຂອບໃຈຫຼາຍໆເດີແມ່ເດີ ກໍໃຫ້ບຸນນຳຄ້ຳຊູ ຂໍໃຫ້ແມ່ຢູ່ດີມີແຮງ ສຸຂະພາບເຂັ້ມແຂງ ລ່ຳລວຍຕະຫຼອດໄປ ອາຍຸໝັ້ນຍືນ ສາທຸ ປີໃໝ່ພາໃໝ່ເນາະ ຂໍໃຫ້ແມ່ເພິ່ນຢູ່ດີມີແຮງ ຂອບໃຈອີ່ແມ່ຫຼາຍໆເດີເນາະ ຂອບໃຈແມ່ ຂອບໃຈຫຼາຍໆ ເພິ່ນກໍເປັນກຳລັງໃຈໃຫ້ ທັງບ່າວເກດເພິ່ນກໍອີ່ຕົນນັ້ນແຫຼະ ສູ້ໆເນາະ ຈະໄດ້ ເມຍກໍຢາກໄດ້ ຈະລູກກໍຄິດຮອດເນາະ ແຕ່ວ່າລູກກະບໍ່ໄດ້ມາເນາະ ລູກວ່າຊິມາແຕ່ບໍ່ໄດ້ມາ ເຮົາບໍ່ມີເຮືອນເດ້ພີ່ນ້ອງເອີຍເນາະ ນະ ຂ່າວດີໂຕນີ້ແຫຼະມື້ນີ້ ຂ່າວດີ ກັບອີກຂ່າວດີອັນໜຶ່ງ ເງິນຊື້ລົດໄຖກໍຍັງ 45,000 ຄືເກົ່າ ແຕ່ກໍໄດ້ແນ່ນອນ ແຕ່ມະນາວຢ່າສະໝອງຜິດພາດເດ້ ຢ່າມາຖາມເອົາເງິນຊື້ລົດໄຖເດ້ ມາຖາມເອົາຄືເງິນອັນເຮັດດອງບໍ່ແຮງໄດ້ ຜິດພາດໄດ້ແດ່ນະ ມີແຕ່ຮອດມື້ມັນ ມັນຫາກໄດ້ເອງເນາະ ແມ່ນ ລໍເອົາ ລໍເວລາເອົາ ໂຕກໍຍັງບໍ່ໄດ້ ເຮົາກໍຍັງບໍ່ໄດ້ເຮັດໄຮ່ເຮັດນາເດ້ ຍັງບໍ່ໄດ້ຮອດຍາມມັນຢູ່ແລ້ວ ເລື່ອງໄດ້ຢູ່ ຄະແນນຮັກສາຫັ້ນ ຮັກສາໃຫ້ມັນກຸ້ມເດີ ມີບໍ່ບ່ອນໄວ້ ເຮັດໄວ້ແລ້ວບໍ່? ຍັງ ເພາະຢ້ານເປັນໝັນຄືອັນສວນຜັກແຫຼະຊະແຫຼະ ຢ່າໃຫ້ມີຄັ້ງທີສີ່ມະນາວ ຊິມີຄັ້ງທີສີ່ຢູ່ບໍ່ນີ້? ຮະ? ຢ້ານບໍ່ນີ້ ອະໄລ? ຊື້ມາໃໝ່ໄດ້ນະ ບັກຫອມ ຮະ? ຈັກຊິອອກບໍ່ ບານເບິ່ງ ກິນຫຍ້າບໍ່ບາດ ຊິກິນຫຍ້າບໍ່ ຫຼືຊິກິນຜັກບາດນີ້? ຟັງເບິ່ງມັນອອກແລ້ວ ຮະ? ມັນກໍບໍ່ມີຫຼາຍວິທີດອກພີ່ນ້ອງ ຂຸດ ຂຸດແລ້ວກໍເອົາຄາດມາຂວາຍ ຂວາຍຄາດມາເອົາຫຍ້າອອກ ຫຍ້າອອກ ຢາກໃຫ້ຄັກກໍຫົດນ້ຳກ່ອນຈຶ່ງປູກ ແມ່ນລະບໍ່? ແມ່ນລະວະ? ແມ່ນ ຢາກໃຫ້ຄັກອີກ ເອົາຂີ້ແກບໂຮຍ ເຜົາຂີ້ແກບກ່ອນຄືນໜຶ່ງ ແມ່ນລະວະ? ແລ້ວກໍຫົດ ແລ້ວກໍຂວາຍໃສ່ກັນ ແມ່ນລະວະ? ແລ້ວກໍຫວ່ານບາດນີ້ ແມ່ນລະວະ? ແລ້ວກໍຫົດນ້ຳບາດນີ້ ເປັນຫຍັງຊິບໍ່ໄດ້ກິນ? ເຂົ້າຢູ່ບໍ່? ເຂົ້າຢູ່ບໍ່? ເຂົ້າຢູ່ເນາະ ເຂົ້າໄດ້ເຊບໄວ້ເດີ. ອ້າວ ດີໃຈພີ່ນ້ອງ ລໍລຸ້ນເອົາຈັກຊິມື້ໃດເດ້ເນາະ ຊິໄດ້ລົດອີແຕັກ ເອົາສີຫຍັງ? ເອົາສີດຳບໍ່? ໃສ່ສີຫຍັງ? ມັນມີບໍ່ລະສີດຳ? ໄປເບິ່ງກ່ອນ ຍັງບໍ່ເຫັນ. ຮະ ເອົາສີດຳບໍ່? ສີຟ້າບໍ່ລະ? ບໍ່ມີດອກສີຟ້າ. ຮະ? ມີບໍ່ສີຟ້າ? ເອົາສີຂາວ ຫຼືວ່າເອົາສີເຫຼືອງບໍ່? ສີນີ້ມີ ສີນີ້. ຮະ? ເອົາສີເຫຼືອງບໍ່? ຈັກຊິແມ່ນສີຫຍັງ ໄປເຫັນກ່ອນ. ຮະ ບໍ່ໄດ້ໃຫ້ໄປນຳ ໄປມີແຕ່ຂ້ອຍກັບລາວໄປສອງຄົນ. ຂ້ອຍເປັນຄົນໄປເລືອກ ຂ້ອຍອີກເປັນຄົນເລືອກນະ ຜູ້ໃຫຍ່ໂທວິດີໂອຄໍກັບເພິ່ນ ໃຫ້ເພິ່ນເລືອກໃຫ້. ເຈົ້າຊິໄປຍັງຕະຫຼາດນະ? ໄປ ຢາກໄປ. ຮະ? ຢາກໄປ. ມີແຕ່ວ່າມື້ໄປແລ້ວຂ້ອຍຊິໂທຫາເຈົ້າເດີ ໃຫ້ເຈົ້າມາຜູ້ດຽວ ເຈົ້າຍ່າງຂຶ້ນມາ ໄປແລ້ວເຈົ້າຂັບມາ ຖ້າເບິ່ງຢູ່ຖຽງ ຢາກເບິ່ງລົດໄຖກໍຖ້າເບິ່ງເອົາຢູ່ຖຽງພີ້ແຫຼ້ວ. ໄປນຳຫຍັງ ເຈົ້າຂັບເປັນຢູ່ບໍ່ລົດໄຖ? ບໍ່ເປັນກໍໄປຂີ່ແຫຼະ. ຮະ? ໄປຂີ່ຫຍັງ ຂີ່ກໍຖ້າມາ ເຮົາໄປໄດ້ຈັ່ງຂີ່ເນາະ ນ້ຳມັນກໍແພງ ໄປມັນກໍເພີ່ມນ້ຳໜັກອີກ ມັນໜັກກໍມັນກໍກິນນ້ຳມັນອີກ ອັນນີ້ໄປຜູ້ດຽວ ມັນກໍເບົາຂຶ້ນ ໄດ້ບໍ່? ບໍ່ໄດ້ ບໍ່ໄດ້ກໍເວົ້າໂລດວ່າບໍ່ໄດ້ ບໍ່ໄດ້ ຕ້ອງໄປນຳ ໄປນຳ. ໄປ ຄ່ຳມືດ ຄ່ຳແຫຼະເນາະ ຢ້ານອັນແມ່ເຖົ້າເພິ່ນຊິຄອງ ຕັ້ງມົກຕັ້ງໃຈເດີ ໂຕຂ້ອຍບອກ ບໍ່ແມ່ນວ່າຂ້ອຍເວົ້າຫຼິ້ນໃດ໋. ຍາມຂ້ອຍເວົ້າຫຍອກໃຫ້ມີສຽງຫົວ ມີຮອຍຍິ້ມ ຂ້ອຍກໍເວົ້າ ແຕ່ໃຫ້ຈື່ເອົາໃນສິ່ງທີ່ຂ້ອຍບອກ ຂ້ອຍເວົ້າ ສິ່ງທີ່ເຈົ້າຕ້ອງເຮັດ. ແມ່ນແລ້ວບໍ່? ແມ່ນ. ຂ້ອຍອ່ານຄອມເມັນນີ້ FC ຫຼາຍໆນີ້ເວົ້າວ່າເຈົ້ານີ້ຂີ້ຄ້ານ ແນວນີ້ນະ. ເຈົ້າເຮັດແນວໃດຈັ່ງເຫັນ ໃຫ້ເພິ່ນເຫັນວ່າເຈົ້າເປັນຄົນດຸ ເຈົ້າກໍເຮັດເອົາ. ບໍ່ແມ່ນເຂົາວ່າຂ້ອຍເວົ້າເອົາເດີ ເຈົ້າໄປອ່ານຄອມເມັນເດີ. ໄປອ່ານເອົາ ເຮັດເອົາ ໃຫ້ເພິ່ນຍ້ອງວ່າດຸ. ຂ້ອຍຢູ່ບໍ່ໄປໃກ້ຈົນເຖົ້າພຸ້ນແຫຼະ ຜັກອອກພຸ້ນແຫຼະ ຂ້ອຍຈັ່ງຊິໄປຫາຢູ່ນາ. ເອົາ ຢ່າລືມໂທຫາລູກ ແລະ ເອົາອັນນັ້ນມາໃຫ້ຂ້ອຍເດີ. ໂດຍ ບັນຊີ ແລ້ວຂ້ອຍຊິໂອນເງິນໃຫ້. ສ່ຳນີ້ແຫຼະ. ສະບາຍດີ ສະບາຍດີ. ເອົາ ນອນຫຼັບຝັນດີມື້ນີ້. ເຮັດຢູ່ລະວ່າວຽກບ້ານການເມືອງ? ເຮັດຢູ່. ຄ່ຳມືດກະ ກາງຄ່ຳກາງຄືນກະ ເຮັດຢູ່. ຂ້ອຍຊິໄປວຽກກ່ອນເດີ ໄປນອກກ່ອນເດີພີ່ນ້ອງເອີຍ ບາດນີ້. ສະບາຍດີເດີທຸກຄົນ ສະບາຍດີ.